ບາຍດີພີ່ນ້ອງປ້ອງປາຍໝົດສູ່ຄົນ ໃນບັນຍາກາດຍາມສວຍ ມື້ນີ້ມາເຮັດຈັນທຸກຄົນ. ໂອ້ຍ ຝົນຕົກແລ້ວ ຝົນຕົກແລ້ວ ໃສ່ປາ ໃສ່ປາ ເຮັດຈັນ ເຮັດຈັນທຸກຄົນ. ໃສ່ແບບບ້ານນອກຄອກນາເຮົາ ຫາຢູ່ຫາກິນແບບທຳມະຊາດບ້ານນາເຮົາ ບໍ່ມີຫຍັງມາກມາຍ. ມື້ນີ້ກໍມາເຮັດຈັນ. ມາເບິ່ງນຳກັນວິທີການເຮັດຈັນທຸກຄົນ. ຝົນຕົກແລ້ວ ໃສ່ມ່ວນຄືຫຍັງຈັນນີ້ ຕາມຫ້ວຍຕາມຮ່ອງ. ໃສ່ປາຄໍ່ໃຫຍ່ ໃສ່ປາຄໍ່ໃຫຍ່ ອາກະສານໃໝ່ໆສົດໆເລີຍທຸກຄົນ. ມື້ນີ້ກະມາເອົາໄມ້ເອົາຫຍັງເຂົ້ານີ້ ເອົາແປ້ນ ປາຊິໄຂ່ແລ້ວ ຝົນຕົກແລ້ວຕອນນີ້ຫາ. ວິທີການບ້ານໄຮ່ບ້ານນາເຮົາກະຫາກິນກະແບບນີ້ແຫຼະທຸກຄົນ ພະຍາຍາມມ່ວນຕອນເຊົ້າມາ. ມາເຮັດຈັນ ມາເຮັດຈັນ ໂອ້. ໂອ້ຍ ຜູ້ບາງຄົນອາດຈະບໍ່ຮູ້ວ່າຈັນເປັນແນວໃດທຸກຄົນ. ໃສ່ຈັນບໍ່ຄືໃສ່ເບັດທຸກຄົນ. ໃສ່ຈັນນີ້ບໍ່ໄດ້ໃສ່ເຫຍື່ອ ບໍ່ໄດ້ໃສ່ຫຍັງ ຕອນເຊົ້າມາແລ້ວກໍໄປຢາມ. ປາດຸກປາຄໍ່ເຂົ້າ ໂອ້ຍ ຄັກ. ຕອນນີ້ກໍຝົນຕົກແລ້ວ ຕອນນີ້ກໍດີ ຍິບຍັບຍິບຍັບຢູ່. ຢູ່ສະຫວັນນະເຂດເດີ ຢູ່ສະຫວັນນະເຂດເດີພີ່ນ້ອງ ຝົນຕົກແລ້ວ. ຫຼັງຈາກສານມ້ຽນກໍມາປະກອບມື້ນີ້ຫາ ເພາະວ່າເດືອນ 4 ເດືອນ 5 ຕໍ່ເດືອນ 6 ຝົນຕົກ ປາຊິເຂົ້າໄຂ່ແລ້ວທຸກຄົນ. ບາດນີ້ກໍມາໃສ່ໄມ້ ບາດນີ້ໄມ້ທີ່ເຮົາກະກຽມມາໃສ່ແປ້ນທຸກຄົນ. ນີ້ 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 ນີ້. ມື້ນີ້ກໍມາຣີວິວວິທີການເຮັດຈັນ ຫາກິນແບບບ້ານໄຮ່ບ້ານນາເຮົາ. ນີ້ ເຫັນບໍ່ທຸກຄົນ? ມາເບິ່ງນີ້ ນີ້ ນີ້ ບ່ອນປາເຂົ້າເລີຍນີ້ຫາ. ນີ້ເຮົາກໍມາໃສ່ໄມ້ມັນບາດນີ້. ນີ້ທຸກຄົນ ເຫັນບໍ່ທຸກຄົນ ເຫັນບໍ່ທຸກຄົນ? ນີ້ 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 ມັນມີໄລທາງຫຼັງເດີທຸກຄົນ. ມາເບິ່ງນີ້ແບບໄລ ນີ້ ນີ້ ນີ້. ໂອ້ ຈະຣີວິວໃຫ້ທຸກຄົນເບິ່ງນີ້. ນີ້ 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 ເປັນໄລມັນພີ່ນ້ອງ. ຖ້າປາເຂົ້າມັນຈະເຂົ້າທາງນີ້ ນີ້ ນີ້ ມັນກໍມີເຊືອກທາງໃນ ເຊືອກສາມເສັ້ນ ເຫັນບໍ່ນີ້? ມັນມາຕຳເຊືອກສາມເສັ້ນນີ້ ນີ້ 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 ມັນກໍຈະລົງໂລດນີ້ທຸກຄົນ. ໂອ້ ແບບບ້ານໄຮ່ບ້ານນາເຮົາ ວິທີການຫາກິນທຸກຄົນ. ທຸກຄົນວ່າຈັນ ຈັນວ່າເປັນແນວໃດ ປາເຂົ້າ ມັນຈັ່ງເຂົ້າ ມັນຈັ່ງຖືກ ມັນກໍຕ້ອງໄປຕຳທາງໃນກ່ອນທຸກຄົນ. ມື້ນີ້ກໍມາເຮັດຈັນກໍໄດ້ 5 ລ້ານທຸກຄົນ. ນີ້ ໃໝ່ໆ ສົດໆ ມາກະກຽມ. ຝົນຕົກແລ້ວ ຝົນຕົກແລ້ວທຸກຄົນ. ມື້ນີ້ກໍມາກະກຽມເຮັດຈັນ. ຣີວິວເຮັດຈັນ. ຝົນຕົກ ຝົນຕົກແລ້ວ ຝົນຕົກແລ້ວ. ມາມັດໂຕນີ້ກ່ອນບາດນີ້ ມັດໂຕນີ້ກ່ອນ. ໂຢ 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 ໂອ້ຍ ຕັ້ງກະຫັກແລ້ວ. ເບິ່ງດູນີ້ ນັ່ງເຮັດຈັນນີ້ ຕັ້ງນີ້ກໍດີ ຕັ້ງກະຫັກແລ້ວ. ສຳເລັດແລ້ວ ສຳເລັດແລ້ວ ຖືວ່າແລ້ວລຽບຮ້ອຍທຸກຄົນ. ເບິ່ງຫຼັງນີ້ກ່ອນ ລອງເບິ່ງກ່ອນ. ເຫັນບໍ່ທຸກຄົນນີ້ ມັນຈະມີໄລທາງຫຼັງນີ້ ຖືວ່າປາເຂົ້າກໍເຂົ້າທາງນີ້ ເຂົ້າຢູ່ລຸ່ມ. ມັນຈະມີສາມສາຍຢູ່ໃນພຸ້ນ ປາເຂົ້າໄປຕຳ ແລ້ວມັນກະຕຳໂຕນັ້ນກະ ເຫັນບໍ່ທຸກຄົນ? ໂອ້ ບໍ່ໄດ້ຍາກວິທີການເຮັດຈັນກໍດີ ຫາກິນແບບບ້ານໄຮ່ບ້ານນາເຮົາ ຕາມຫ້ວຍຕາມຮ່ອງ. ຊ່ວງນີ້ກໍປາຄໍ່ໃຫຍ່ເລີ່ມເຂົ້າແລ້ວທຸກຄົນ. ມາເຮັດຈັນ ເອົາປາຄໍ່ໃຫຍ່ ປາດຸກປາຄໍ່ໃຫຍ່ມາຕົ້ມແບບແຊບໆ. ວິຖີຊີວິດຂອງຊາວໄຮ່ຊາວນາຢູ່ບ້ານນອກຄອກນາແບບບ້ານນາເຮົາທຸກຄົນ ກະຫາຢູ່ຫາກິນກະມີວິທີການຫຼາຍຢ່າງ ແບບນີ້ລະ. ໄປໃສ່ມ້ຽນ ແລ້ວກະໄປຢາມມື້ເຊົ້າມື້ແລງ ມື້ເຊົ້າມື້ແລງ. ໂອ້ ມັນຖືກຄັກໆ ຫ້ວຍ ມື້ລະສີ່ຫ້າໂຕ ຖືກໂຕໃຫຍ່ນີ້ກໍ ຫ້ວຍ ຄັກຫຼາຍທຸກຄົນ. ມ່ວນໃສ່ຈັນກໍດີ ມາເບິ່ງ ມາເຮັດຈັນ ເຮັດຈັນ. ມື້ນີ້ບັນຍາກາດຄືຟ້າຄືຝົນ ຝົນຕົກກໍບໍ່ແຮງດອກ ຍິບຍັບຍິບຍັບ ພໍດີດິນຊຸ່ມທຸກຄົນ. ຢູ່ກັບບັນຍາກາດເຢັນໆ ມື້ນີ້ບໍ່ໄດ້ຮ້ອນມື້ນີ້ຫາ. ຖືວ່າມາຣີວິວການເຮັດຈັນໃຫ້ພີ່ໆນ້ອງໆເຮົາເບິ່ງ ກະຊິໄດ້ຈົບສ່ຳນີ້ທຸກຄົນ. ກໍຂໍກາບສະບາຍດີທຸກຄົນ ຄອຍເປັນກຳລັງໃຈໃຫ້ບ່າວຄຳພົງແດ່ເດີທຸກຄົນເດີ.